ສະບາຍດີ, ມື້ນີ້ພວກເຮົາຈະມາເວົ້າກ່ຽວກັບບາດແຜ. ບາດແຜແບ່ງອອກເປັນສີ່ປະເພດ ຄື ບາດແຜດ້ວຍຂອງມີຄົມ. ບາດແຜປະເພດນີ້ຈະເກີດດ້ວຍຂອງມີຄົມ. ເມື່ອເຮົາຖືກຂອງມີຄົມບາດ ຈະມີເລືອດໄຫຼອອກມາໂລດ. ເພາະເສັ້ນເລືອດຖືກຕັດຂາດ, ເຮົາຈະຮູ້ໄດ້ວ່າແມ່ນບາດແຜຖືກຂອງມີຄົມ ໂດຍສັງເກດເບິ່ງແຄມປາກບາດສະເໝີ ແລະ ພຽງກັນ. ສອງ ບາດແຜທີ່ຂາດ. ບາດແຜປະເພດນີ້ຈະຖືກເຄື່ອງຈັບ, ທັບ, ໜີບ ຫຼື ສັດກັດ, ຖືກລະເບີດ, ແຄມປາກບາດຈະມີມຸມກວ້າງ ແລະ ບໍ່ສະເໝີກັນ. ສາມ ບາດແຜທີ່ຖືກລອກ. ບາດແຜນີ້ຈະເກີດຈາກການຖູໄຖ, ລັກແກ້ ຫຼື ຂູດເກົາ. ສີ່ ບາດແຜທີ່ຖືກປັກ ຫຼື ແທງ. ບາດແຜຊະນິດນີ້ເກີດຈາກການຖືກຂອງແຫຼມສຽບ, ປັກ ຫຼື ແທງ. ບາດແຜຊະນິດນີ້ອາດເຂົ້າເລິກຫຼາຍ, ຄົນສ່ວນຫຼາຍແມ່ນບໍ່ຮູ້ເອົາໃຈໃສ່ ເພາະປາກບາດແຜມັນນ້ອຍ. ແຜຊະນິດນີ້ສາມາດເປັນອັນຕະລາຍຮ້າຍແຮງໄດ້ ເພາະເຊື້ອພະຍາດທີ່ຖືກຂັງຢູ່ໃນບາດແຜນັ້ນບໍ່ມີອາກາດ, ສາມາດເຮັດໃຫ້ເກີດເປັນພະຍາດທະຍັກໄດ້. ຄວາມຮ້າຍແຮງຂອງບາດແຜ. ກ່ອນອື່ນໝົດ, ພວກເຮົາຕ້ອງຮູ້ຈັກຄວາມຮ້າຍແຮງຂອງບາດແຜ ເພື່ອໃຫ້ການປິ່ນປົວເປັນໄປຕາມລຳດັບ ແລະ ຄວາມສະດວກສະບາຍ. ຄວາມຮ້າຍແຮງຂອງບາດແຜມີຢູ່ສາມລຳດັບ ຄື ບາດແຜທີ່ບໍ່ເປັນອັນຕະລາຍ, ບາດແຜທີ່ເປັນອັນຕະລາຍ ແລະ ບາດແຜທີ່ຄວນໃຫ້ການປິ່ນປົວດ່ວນທີ່ສຸດ. ບາດແຜທີ່ບໍ່ເປັນອັນຕະລາຍ ໝາຍເຖິງບາດແຜທີ່ມີເລືອດໄຫຼອອກນ້ອຍໆ, ເປັນບາດແຜນ້ອຍໆ ແລະ ສະອາດ. ສອງ ບາດແຜທີ່ເປັນອັນຕະລາຍ ໝາຍເຖິງບາດແຜທີ່ເຂົ້າໄປເຖິງອະໄວຍະວະທີ່ສຳຄັນ ຢູ່ພາຍໃນຕັບ, ປອດ, ສະໝອງ, ລຳໄສ້, ເສັ້ນເລືອດ ຫຼື ເສັ້ນປະສາດຕ່າງໆ. ສາມ ບາດແຜທີ່ໃຫ້ການປິ່ນປົວດ່ວນ ຄື ບາດແຜທີ່ເສັ້ນເລືອດແດງແຕກ, ບາດແຜຢູ່ຫົວ, ບາດແຜຢູ່ຄໍ, ບາດແຜຢູ່ປອດ, ບາດແຜຫົວໃຈ, ບາດແຜທີ່ກວ້າງໂປດໂພ. ການປິ່ນປົວບາດແຜ. ການປິ່ນປົວບາດແຜທີ່ມີເລືອດອອກໜ້ອຍທີ່ບໍ່ສຳຄັນ. ໃຫ້ລ້າງມືໃຫ້ສະອາດດ້ວຍສະບູ ແລະ ນ້ຳທີ່ສະອາດ. ສອງ ໃຫ້ລ້າງບາດແຜດ້ວຍນ້ຳສະອາດ ແລະ ສະບູ. ສາມ ບີບບາດແຜໃຫ້ເລືອດອອກເພື່ອລ້າງພື້ນບາດ. ສີ່ ທາບາດແຜນັ້ນດ້ວຍເຫຼົ້າ 90 ແລ້ວທາຢາແດງ ຫຼື ຢາດຳເບຕາດີນໃຫ້. ຫ້າ ຖ້າບາດແຜນັ້ນສຳຄັນ, ກວ້າງໃຫຍ່, ມີນ້ຳຊຶມ, ໃຫ້ຫ້ຳດ້ວຍຜ້າເອົາເຊື້ອ. ຫົກ ຫາກວ່າບາດແຜນັ້ນໄຂ້, ຮ້ອນ, ແດງ, ເປັນໜອງ, ໃຫ້ນຳຄົນເຈັບໄປໂຮງໝໍ. ໜ້າທີ່ຈະຕ້ອງປະຕິບັດຕໍ່ຄົນເຈັບທີ່ມີບາດແຜ. ເຮັດໃຫ້ເລືອດຢຸດໄຫຼຖ້າມີເລືອດໄຫຼ. ປ້ອງກັນບໍ່ໃຫ້ຊັອກເກີດຂຶ້ນ, ໃຫ້ນອນຢຽດ ແລະ ຫົ່ມຜ້າໃຫ້. ຍົກແຂນຂາທີ່ມີບາດແຜເລືອດໄຫຼໃຫ້ສູງຂຶ້ນ. ຖ້າວ່າມີກະດູກຫັກ, ຫ້າມແຕະຕ້ອງ. ເອົາສິ່ງທີ່ກີດຂວາງບາດແຜນັ້ນອອກໃຫ້ໝົດ, ແຕ່ຢ່າແກະເຄື່ອງນຸ່ງອອກໝົດ. ຖ້າຫາກມີເລືອດກ້າມເປັນການອັດປາກບາດແຜ, ຢ່າແຕະຕ້ອງ ຫຼື ກວນມັນ. ຢ່າເຮັດໃຫ້ບ່ອນທີ່ມີບາດແຜນັ້ນເໜັງຕີງ. ຖ້າມີເລືອດຊຶມອອກຈາກບາດແຜທີ່ພັນແຜໄວ້, ບໍ່ຄວນຈະແກະອອກ, ໃຫ້ເອົາຜ້າພັນແຜມາພັນຕື່ມເປັນຮອບ. ຖ້າເລືອດຍັງອອກຢູ່ ໃຫ້ພາຄົນເຈັບໄປໂຮງໝໍເປັນດ່ວນ. ການອະທິບາຍບາດແຜກໍໝົດພຽງເທົ່ານີ້. ຂໍຂອບໃຈ, ຜິດພາດປະການໃດຂໍອະໄພນຳ.